ຈິດໃຈຢູ່ກັບເນື້ອກັບຕົວເປັນແນວໃດ? ດັ່ງທີ່ຂ້າພະເຈົ້າໄດ້ກ່າວມາແລ້ວວ່າ ຈິດໃຈຂອງເຮົານັ້ນຈະໄປຢູ່ພຽງສີ່ບ່ອນເທົ່ານັ້ນ. ສີ່ບ່ອນຄືບ່ອນໃດແດ່? ໜຶ່ງ ຮ່າງກາຍຂອງເຮົາ, ສອງ ຄວາມຮູ້ສຶກຂອງເຮົາ, ສາມ ຄວາມຊົງຈຳ ຫຼື ຄວາມຈຳໄດ້ໝາຍຮູ້ຂອງເຮົາ, ສີ່ ຄວາມຄິດປຸງແຕ່ງ ຫຼື ຄວາມຄິດໄປໃນອະນາຄົດຂອງເຮົາ. ຈິດໃຈຈະວົນວຽນຢູ່ພຽງແຕ່ສີ່ບ່ອນນີ້ເທົ່ານັ້ນ. ສະນັ້ນ ຈິດໃຈຢູ່ກັບເນື້ອກັບຕົວ ກໍໝາຍເຖິງຈິດໃຈບໍ່ໄປຢູ່ກັບຄວາມຮູ້ສຶກ, ບໍ່ໄປຮັບຮູ້ຄວາມຮູ້ສຶກ, ບໍ່ວ່າຄວາມຮູ້ສຶກສຸກທຸກເສີຍໆ. ຈິດໃຈບໍ່ໄປຮັບຮູ້ ບໍ່ໄປຢູ່ກັບອະດີດ ແລ້ວກໍບໍ່ໄປຮັບຮູ້ໃນອະດີດເລື່ອງລາວຕ່າງໆ ຈະເປັນເລື່ອງລາວທີ່ດີ ຫຼື ບໍ່ດີກໍຕາມ. ຈິດໃຈບໍ່ໄປຢູ່ກັບອະນາຄົດ, ຄວາມຄິດປຸງແຕ່ງ, ບໍ່ໄປຮັບຮູ້ຄວາມຄິດປຸງແຕ່ງ, ບໍ່ໄປຮັບຮູ້ອະນາຄົດ, ບໍ່ວ່າອະນາຄົດດີ ຫຼື ບໍ່ດີ ຫຼື ຄວາມຄິດປຸງແຕ່ງດີ ຫຼື ບໍ່ດີກໍຕາມ. ຈິດໃຈຢູ່ແຕ່ຮ່າງກາຍຂອງເຮົາ, ຮູ້ສຶກຕົວທົ່ວພ້ອມຢູ່ໃນຂະນະປັດຈຸບັນ, ຫາຍໃຈເຂົ້າຫາຍໃຈອອກ ຫຼື ໃນການເຄື່ອນຍ້າຍອິລິຍາບົດຕ່າງໆ, ໃນການເວົ້າ, ການເຮັດ, ການຄິດ. ຈິດໃຈຢູ່ກັບຕົວ, ນີ້ເອີ້ນ